ບໍ່ໄດ້ມີໄຮ່ມີນາເຮັດບໍ່? ເປັນຈັ່ງໃດ ເປັນຈັ່ງໃດ ຄືໄຫ້ລະບາດນີ້? ຄວາມຮູ້ສຶກເປັນຈັ່ງໃດ? ພີ່ນ້ອງເອີຍ ຕື່ນຕັນໃຈເລີຍເນາະ. ມັນຕຳໃຈບໍ່? ພໍ່ແມ່ກໍບໍ່ມີ ຄອບຄົວເຮົາກໍທຸກຍາກລຳບາກບາດນີ້. ໂດຍ. ໂອ້ ພີ່ນ້ອງເອີຍ ອ້າວ ສູ້ໆເອົາແຫຼະເອີຍເນາະ. ຄືປັດຈຸບັນນີ້ນະ ເພິ່ນຫາເງິນລ້ຽງຄອບຄົວເນາະ. ໂດຍ. ຍາກລຳບາກ ບໍ່ມີເຂົ້າມີນ້ຳກິນແມ່ນບໍ່? ຊື້ ຫາຊື້ຢູ່ຊື້ກິນ. ເຂົ້າໂລກິນ. ໂອ້ ໂດຍ ພີ່ນ້ອງເອີຍເນາະ ຊື້ເຂົ້າໂລກະປ໋ອງກິນ. ໂດຍ. ຟັງຕົວເອງກໍບໍ່ລອດ. ຄິດມາແລ້ວມັນຕຳ. ມັນຕຳແຮງ ບໍ່ຮູ້ ມັນແບບຄິດບໍ່ອອກນະເນາະ ວ່າຊິຫາ ຊິເຮັດຈັ່ງໃດ ຈັ່ງຊິກຸ້ມຄອບກຸ້ມຄົວ. ໂດຍ. ເຮືອນຊານ ຊິຢູ່ຊິເຊົາກະເພຮ້າງເບິດແຫຼະ. ມີແຕ່ໃຊ້ແພຢາງແຫຼະ. ໃຊ້ແພຢາງດຽວນີ້ນະ. ຂັງເຮືອນ. ຂັງໄວ້. ໂດຍ. ໂອ້. ຕາມມີເຮັດມັນບໍ່ແລ້ວ ບໍ່ມີ. ຊັ້ນແລ້ວຊະພີ່ນ້ອງເອີຍ ມີແຕ່ຄືຕອນນີ້ນະ ຂ້ອຍມຸ່ງໜ້າກຳລັງຊິໄປວຽກຢູ່ທາງໜ້າເນາະ ແຕ່ຂ້ອຍຊິຂໍຊ່ອງທາງຕິດຕໍ່ເຈົ້າໄວ້ນີ້ພີ່ນ້ອງ. ຂົນລຸກນະ ບໍ່ແຊນເວົ້າຍັງຂົນລຸກນະ ອີ່ຕົນລາວລະເວົ້າມານະ ຂົນຄີງຂ້ອຍຕົນລຸກ ເຫັນລາວເວົ້າຄືຊິລຳບາກແຮງອີ່ຫຼີ. ລຳບາກ ບໍ່ມີ. ໂອ້ ເກີບນີ້ຊິເກັບເມືອໃຫ້ລູກບໍ່? ໂດຍ. ເກັບໃຫ້ລູກ. ໂດຍ ມີເກີບໃສ່. ນີ້ຊິເກັບເມືອໃຫ້ລູກພີ່ນ້ອງເອີຍເນາະ. ໂອ້ ເກັບເອົາຢູ່ນີ້ເລີຍບໍ່ນີ້? ໂດຍ. ນີ້ເດ້ ຂວດວ່າກ່ອນເຄີຍ. ໂອ້ ກະປ໋ອງກາແຟກໍຂາຍໄດ້ບໍ່? ແລກຂະໜົມ. ແລກຂະໜົມ. ໂດຍ. ໂອ້ ພີ່ນ້ອງເອີຍເນາະ ນີ້ເກີບ ເຫັນເກີບເຂົາເຈົ້າຖິ້ມກະເກັບເມືອໃສ່ ປ໋ອງຊອກປ໋ອງຊີຊິແລ້ວນີ້. ແລກຂະໜົມ ໃຫ້ລູກນັ່ງ. ໄວ້ໃຫ້ລູກນັ່ງ. ໂດຍ. ລູກນ້ອຍນີ້? ໂດຍ. ລູກນ້ອຍນອນຢູ່ນີ້ເລີຍ? ບໍ່ໄດ້ມານຳລູກ. ຄັນວ່າໄປ ຄັນ ຄືແບບໃຫ້ລູກນັ່ງຢູ່ນີ້ບໍ່? ຄັນວ່າຂຶ້ນລົດນີ້ ມັນມີແຕ່ຂ້ອຍຄົນດຽວໃນບ້ານ. ຂ້ອຍເປັນຄົນໄປເຮັດເອົາເອງ ອັນນີ້ເຂົາເຈົ້າຈອດໃຫ້. ພີ່ນ້ອງເອີຍ ເບິ່ງແດ່ ພາກັນເປີຍ ລາວວ່າໃຫ້ລູກນັ່ງຢູ່ນີ້ ລາວວ່າ ແລ້ວກໍຖີບລົດຖີບໄປ. ເກັບຂະຫຍະໄປນຳເລີຍ. ໂດຍ. ເກັບຂວດເນາະ. ລູກບໍ່ໄດ້ມານຳ ແລ້ວຊິເອົາເມືອບໍ່ໄດ້. ຄັນລູກມານຳແລ້ວໃຫ້ລູກນັ່ງຢູ່ນີ້ເລີຍ ນ້ຳກິນເອີຍ. ໂດຍ ໂດຍ ຕຸກບັກໃຫຍ່ເລີຍພີ່ນ້ອງເອີຍເນາະ. ກິນໝົດ ເອົາເມືອໃຫ້ຜົວກິນນຳ. ຮະ? ເອົາເມືອໃຫ້ຜົວ. ພຸ້ນລະ ຈະເອົາເມືອໃຫ້ຜົວກິນນຳອີກບາດນີ້ເລີຍ. ອັນນີ້ຊິເອົາເງິນໃຫ້ເພິ່ນ 200,000 ພີ່ນ້ອງເອີຍເນາະ. ເງິນນີ້ເປັນເງິນຂອງອ້າຍວີ ພີ່ນ້ອງເອີຍເນາະ ອ້າຍວີ ທີ່ວ່າເພິ່ນເອົາໃຫ້ບ່າວແສນມື້ນັ້ນແຫຼະ ບ່າວແສນກໍເອົາໄວ້ຊ່ວຍເຫຼືອເບື້ອງຕົ້ນ ພີ່ນ້ອງເອີຍ. ຫຼັງຈາກທີ່ວ່າເຮົາມາຖາມມາໄຖ່ເພິ່ນແລ້ວກໍເຫັນແລ້ວກໍອີ່ຕົນ ພີ່ນ້ອງເອີຍເນາະ. ຈັ່ງໃດກໍສູ້ໆເດີ ເດີ ເປັນກຳລັງໃຈໃຫ້. ດຽວມື້ໜ້າບ່າວແສນຊິແວະຫາເດີ. ໂດຍ ເອົາໄວ້ ຂອບຂອບໃຈຫຼາຍໆ ໂດຍ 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 ໃຫ້ລ່ຳໃຫ້ລວຍເດີ ໂດຍ ມີຄວາມຈະເລີນ ສາທຸ ກ້າວໜ້າຂຶ້ນ. ຈັ່ງໃດກໍສູ້ໆເດີ ເດີເນາະ. ເຈົ້າເຮັດຫຍັງຫັ້ນນະ? ເກັບຂວດບໍ່? ເກັບຂວດຂາຍບໍ່? ໂດຍ. ໂດຍ ໂດຍ ຂໍອະນຸຍາດນຳເດີ. ສະບາຍດີອີກຮອບເດີ ສະບາຍດີ. ໂດຍ ພີ່ນ້ອງເອີຍ ເອົາໝວກອອກເບິ່ງດູ. ໂອ້ ໂດຍ ໂດຍ ຈະໄດ້ ໂດຍ ຄອບຄົວເຈົ້າເປັນຈັ່ງໃດນະ? ມັນບໍ່ມີເງິນມີຄຳນີ້ແຫຼະ ທຸກຍາກ. ໂອ້ ມັນຄືນັ້ນແທ້ ຢ້ານບໍ່? ຢ້ານຫັ້ນແຫຼະ. ພວກວິຊາຊີບ ບໍ່ເຄີຍ ບໍ່ເຄີຍເຫັນບໍ່ນີ້? ບໍ່ເຄີຍເຫັນແລ້ວ ບໍ່ໄດ້ຄ່ອຍເບິ່ງໂທລະສັບ. ບໍ່ໄດ້ມີໂທລະສັບໂທຫຍັງເລີຍແມ່ນບໍ່? ບໍ່ມີ ໂດຍ. ກໍບໍ່ຕິເພິ່ນແຫຼະພີ່ນ້ອງເນາະ. ຄືແຕ່ເກົ່າກໍເຄີຍມາເກັບບໍ່ຢູ່ນີ້ນະ? ມາຢູ່ ບໍ່ເຄີຍເຫັນ. ມາເລື້ອຍຢູ່ແມ່ນບໍ່? ເຮົາກໍມາຢູ່ ແຕ່ວ່າກໍບໍ່ຄ່ອຍເຫັນເນາະ. ໂດຍ. ພີ່ນ້ອງເອີຍ ຊື່ກວາດ. ຮະ? ຊື່ກວາດ. ຊື່ກວາດ. ໂດຍ. ກວາດຊິບໍ່? ໂດຍ. ກວາດ ຊື່ກວາດ ຊື່ກວາດເນາະ. ບໍ່ມີພໍ່ມີແມ່ ພໍ່ແມ່ເພິ່ນເສຍໄປແລ້ວ. ບໍ່ມີພໍ່ມີແມ່ ພໍ່ແມ່ເສຍໄປແລ້ວ. ໂດຍ. ເຈົ້າຢູ່ກັບໃຜຈ້ະຊຸມື້ນີ້? ຢູ່ກັບຜົວສອງຄົນ ລູກກໍສາມຄົນ. ໃສກໍ? ບ່ອນເຮືອນ ບ່ອນເຂົາເຈົ້າເຮັດບັດເດ້ ເຮືອນບ່າວສຸກ ຮູ້ຈັກບໍ່? ເຮືອນບ່າວສຸກ ເຮືອນສາວກົບ. ແລ້ວຄອບຄົວເຈົ້ານີ້ຂາດແຄນບໍ່ ຫຼືວ່າແນວໃດ? ຂາດແຄນແລ້ວ ບໍ່ມີຊື້ເຂົ້າກິນ. ບໍ່ມີເງິນຊື້ເຂົ້າກິນ. ໂດຍ. ບໍ່ມີຜູ້ຝາກມາໃຫ້ພໍ່ແມ່ກໍບໍ່ມີ. ລູກເຕົ້ານະໃຫຍ່ເບິດທຸກຄົນນະບໍ່? ຜູ້ໜຶ່ງກໍ 2 ປີປາຍ ຜູ້ໜຶ່ງກໍ 3 ປີແລ້ວ ຜູ້ໜຶ່ງກໍ 7 ປີແລ້ວ. ເພິ່ນໄປຫາທຳງານທຳການນະບໍ່? ຢູ່ໃນເຮືອນນີ້ແຫຼະ. ຢູ່ເຮືອນ ຍັງຢູ່ເຮືອນ. ໂດຍ. ເຮືອນຊາວ ເຮືອນເຈົ້າຊ່ຳໃດເຮືອນເຈົ້າ? ເຮືອນຂ້ອຍກໍສອງຫ້ອງນ້ອຍໆນະ ບໍ່ໄດ້ມີ. ອໍ ຢູ່ກະຕ໊ອບຊິບໍ່? ຂົ້າພາກໍບໍ່ມີ ເຮືອນເກົ່າມັນບໍ່ໄດ້ເຂົ້າພານະ. ຍັງບໍ່ໄດ້ເຂົ້າພາເລີຍ. ເຮືອນເກົ່າ. ເອົ້າ ພີ່ນ້ອງເອີຍເນາະ ໃຜເດ້ອັນນັ້ນເນາະ ຖືມີດຄືຟາຍກະສອບເນາະ. ໂທ້ ພີ່ນ້ອງເອີຍ ລອງຖາມລາວເບິ່ງດູ. ເກັບຂະຫຍະໄດ້ເດີ. ເອົາໄປຖາມດູ. ສະບາຍດີ. ໂອ້ຍ ສະບາຍດີ. ເຮັດຫຍັງຫັ້ນນະ? ໄດ້ຍິນບໍ່? ຮະ? ມາແຕ່ພຸ້ນ ແຕ່ເຊໂນ. ມາແຕ່ເຊໂນ ກຳລັງຊິໄປບ້ານແມ່ຕູ້ຄູນ. ເຈົ້າເຮັດຫຍັງຫັ້ນນະ? ເກັບຂວດບໍ່? ໂອ້ ເຈົ້າຢູ່ໃສນະ? ບ້ານໂນນຈັນ. ບ້ານໂນນຈັນ. ໂອ້ ເຈົ້າມາເກັບຂວດບໍ່? ໂອ້ ເກັບຂວດຂາຍ ມາຜູ້ດຽວເຈົ້ານີ້. ໂອ້ ຕາມຂະຫຍະຄືທີ່ມື້ນີ້ນະ. ໂດຍ ລົດຖີບໄປພຸ້ນບໍ່? ເຈົ້າມາໄດ້ໃດນີ້ ຍ່າງມາບໍ່? ຂີ່ລົດມານີ້ແຫຼະ. ຂີ່ລົດມາ ໃຊ້ລົດຖີບເຈົ້າຢູ່ໃສ? ໂອ້ ໄປພຸ້ນຢູ່ ໄປພຸ້ນ ໃກ້ບ່ອນຖີບເຈົ້າຢູ່ຫາ. ໄປຍ່າງໄປລົດເຈົ້າພຸ້ນ. ໂອ້ ພີ່ນ້ອງເອີຍ ພຸ້ນ ລົດຖີບລາວຈອດຢູ່ເນາະ. ໂອ້ ໂດຍ ພີ່ນ້ອງເອີຍເນາະ ດຽວໄປຖາມຊື່ສຽງເພິ່ນລາວກ່ອນເນາະ. ແມ່ນ. ມາພໍ້ອັນ ກຳລັງຊິມຸ່ງໜ້າໄປອັນບ້ານແມ່ຕູ້ຄູນ ພີ່ນ້ອງເອີຍເນາະ. ພໍດີເຫັນອັນເອື້ອຍຄົນໜຶ່ງນີ້ແຫຼະ ລາວກໍຍັງໜຸ່ມຢູ່ເພິ່ງນີ້ ເຫັນລາວມາເກັບອັນນີ້ແຫຼະ ເຂົາເຈົ້າມາຖິ້ມຂະຫຍະຢູ່ທາງນີ້ນະ ພີ່ນ້ອງເອີຍ. ຂໍອະນຸຍາດນຳ ພີ່ນ້ອງເອີຍເນາະ ເພິ່ນກໍພາກັນຖິ້ມຂວດຖິ້ມຂະຫຍະເຕັມຢູ່ເນາະ. ໂອ້ ກໍຊິລົງໄປຖາມລາວເບິ່ງເນາະ. ພໍດີຊິໄປ ເດີນທາງໄປບ້ານແມ່ຕູ້ຄູນ ພີ່ນ້ອງເອີຍເນາະ. ພໍດີເຫັນທາງເອື້ອຍເພິ່ນເກັບຂວດຂາຍບໍ່? ໂດຍ. ໂດຍ ຂໍອະນຸຍາດນຳເດີ ສະບາຍດີອີກຮອບເດີ ສະບາຍດີ. ໂດຍ ພີ່ນ້ອງເອີຍ ໂອ້ ເອົາໝວກອອກເບິ່ງດູ. ໂອ້ ໂດຍ ພີ່ນ້ອງເອີຍ ເຈົ້າມີຄອບຄົວແລ້ວບໍ່ເດີ? ຂໍອະນຸຍາດ. ມີແລ້ວ. ອໍ ມີແລ້ວ. ໂດຍ. ອັນນີ້ແມ່ນ ໂອ້ ພີ່ນ້ອງເອີຍເນາະ ອັນນີ້ບໍ່ເຈົ້າອັນຂີ່ມານະ? ໂດຍ. ໂອ້ ເປັນຈັ່ງໃດຄອບຄົວເຈົ້າເປັນຈັ່ງໃດນະ? ມັນບໍ່ມີເງິນມີຄຳນີ້ແຫຼະ ທຸກຍາກ. ໂອ້ ມັນຄືນັ້ນແທ້ເນາະ ຫາໝ່ອງເປັນໆບໍ່ໄດ້ບໍ່? ນັ່ງຢູ່ແຈນັ້ນກໍໄດ້ປະ ມັນເຫັນຂະຫຍະຫຼາຍ ພີ່ນ້ອງເອີຍເນາະ. ເພາະວ່າເຂົາເຈົ້າ ມັນເປັນໝ່ອງຖິ້ມຂະຫຍະເຂົາເຈົ້າຫັ້ນນະ. ໝ່ອງຖິ້ມຂະຫຍະ ເກັບ ນີ້ໆ ນັ່ງນີ້ກໍໄດ້ ມັນບໍ່ມີຂະຫຍະປານໃດນີ້. ຄົນບໍ່ເຄີຍເຫັນກໍຢ້ານແຫຼະເນາະ. ຢ້ານບໍ່? ຢ້ານຫັ້ນແຫຼະ. ພວກວິຊາຊີບ ບໍ່ເຄີຍເຫັນບໍ່ນີ້? ບໍ່ເຄີຍເຫັນແລ້ວ ບໍ່ໄດ້ຄ່ອຍເບິ່ງໂທລະສັບ. ບໍ່ໄດ້ມີໂທລະສັບໂທຫຍັງເລີຍແມ່ນບໍ່? ບໍ່ມີ. ໂດຍ. ກໍບໍ່ຕິເພິ່ນແຫຼະ ພີ່ນ້ອງເອີຍເນາະ. ຄືແຕ່ເກົ່າກໍເຄີຍມາເກັບບໍ່ຢູ່ນີ້ນະ? ມາຢູ່ ບໍ່ເຄີຍເຫັນ. ມາເລື້ອຍຢູ່ແມ່ນບໍ່? ເຮົາກໍມາຢູ່ ແຕ່ວ່າກໍບໍ່ຄ່ອຍເຫັນເນາະ. ໂດຍ. ພີ່ນ້ອງເອີຍ ເກັບ ຂໍອະນຸຍາດກ່ອນ ເຈົ້າຊື່ຫຍັງເກາະ? ຊື່ກວາດ. ຮະ? ຊື່ກວາດ. ຊື່ກວາດ. ໂດຍ. ກວດຊິບໍ່? ໂດຍ. ຊື່ກວາດ ຊື່ກວາດເນາະ. ບໍ່ມີພໍ່ມີແມ່ ພໍ່ແມ່ເພິ່ນເສຍເບິດ. ບໍ່ມີພໍ່ມີແມ່ ພໍ່ແມ່ເສຍເບິດແລ້ວ. ໂດຍ. ເຈົ້າຢູ່ກັບໃຜຈ້ະຊຸມື້ນີ້? ຢູ່ກັບຜົວສອງຄົນ ລູກກໍສາມຄົນ. ຢູ່ກັບຜົວ ແລ້ວກໍ ຜົວຂ້ອຍຢູ່ກັບຂ້ອຍສອງຄົນ. ໂອ້ ແລ້ວກໍມີລູກສາມຄົນ. ເຈົ້າຜົວຜູ້ໜຶ່ງ ແລ້ວກໍມີລູກສາມຄົນ. ລວມເບິດຫ້າຄົນຢູ່ເຮືອນ. ຜູ້ທີ່ຫ້າຄົນ. ໂດຍ. ເຮືອນເຈົ້າຢູ່ໃສເກາະ? ບ່ອນເຮືອນ ບ່ອນເຂົາເຈົ້າເຮັດບັດເດ້ ເຮືອນບ່າວສຸກ ຮູ້ຈັກບໍ່? ເຮືອນບ່າວສຸກ ເຮືອນສາວກົບ. ເຮົາບໍ່ຈັກດອກເນາະ. ໂອ້ ເຮືອນພໍ່ບ້ານແວວ. ໃກ້ເຮືອນພໍ່ບ້ານແວວຊີ້ບໍ່? ໂດຍ ທາງມານີ້ໂລດ. ບ້ານໂນນບໍ່ກີ້ນີ້? ບ້ານໂນນຈັນ. ບ້ານໂນນຈັນ. ໂນນຈັນ. ໂອ້ ຢູ່ນີ້ເລີຍແມ່ນບໍ່? ໂດຍ. ເຂົາວ່າ ສົມມຸດວ່າຂ້ອຍເຂົ້າມາຫາເຈົ້າຮອບໜ້າ ຖາມວ່າເຈົ້າເອື້ອຍ ຊື່ກວດເນາະ ເອື້ອຍກວດ ໂດຍ ເພິ່ນຊິຮູ້ໂລດແມ່ນບໍ່? ເຟສຂ້ອຍກໍມີ ຫາກແຕ່ມີໂທລະສັບເຄື່ອງດຽວ. ໂອ້ ເຟສຂ້ອຍນະຊື່ບອຍ. ເປັນແລ້ວຄອບຄົວເຈົ້ານີ້ຂາດແຄນບໍ່ ຫຼືວ່າແນວໃດ? ຂາດແຄນແລ້ວ ບໍ່ມີຊື້ເຂົ້າກິນ. ບໍ່ມີເງິນຊື້ເຂົ້າກິນ. ໂດຍ. ບໍ່ມີຜູ້ຝາກມາໃຫ້ພໍ່ແມ່ກໍບໍ່ມີ. ລູກເຕົ້ານະໃຫຍ່ເບິດທຸກຄົນນະບໍ່? ຜູ້ໜຶ່ງກໍ 2 ປີປາຍ ຜູ້ໜຶ່ງກໍ 3 ປີແລ້ວ. ຜູ້ໜຶ່ງກໍ 7 ປີແລ້ວ. ເພິ່ນໄປຫາທຳງານທຳການນະບໍ່? ຢູ່ໃນເຮືອນນີ້ແຫຼະ. ຢູ່ເຮືອນ ຍັງຢູ່ເຮືອນ. ໂດຍ. ເຮືອນເຊົ່າ ເຮືອນເຈົ້າຊ່ຳໃດເຮືອນເຈົ້າ? ເຮືອນຂ້ອຍກໍສອງຫ້ອງນ້ອຍໆນະ ບໍ່ໄດ້ມີ. ໂອ້ ຢູ່ກະຕ໊ອບຊິບໍ່? ເຂົ້າພາກໍບໍ່ມີ. ເຮືອນເກົ່າມັນບໍ່ໄດ້ເຂົ້າພານະ. ຍັງບໍ່ໄດ້ເຂົ້າພາເລີຍ. ເຮືອນເກົ່າ ເຮືອນແຕ່ກີ້ ປວກກັດໝົດແລ້ວ. ໂອ້ ລົດໄຖກໍບໍ່ມີ. ຄືວ່າແລ້ວກໍບໍ່ໄດ້ມີຫຍັງນະ ວ່າແລ້ວກໍເນາະ. ໂດຍ ບໍ່ໄດ້ມີຫຍັງ. ຫາເກັບອັນຂວດນີ້ໄປຂາຍ. ໂດຍ. ເກັບຂວດຫຍັງແດ່ໄປຂາຍ? ຂວດໄປໄດ້ທີ່ເຮົາຂາຍໄດ້. ປອງເບຍນີ້ເດ້. ສ່ວນຫຼາຍຈະເປັນປອງເບຍບໍ່? ປອງທີ່ແບບວ່າ ຄືອັນປອງເບຍ ແລ້ວກໍປອງ ເບຍ ປອງນົມກໍໄດ້ ແລະຂະໜົມໃຫ້ລູກ. ພີ່ນ້ອງເອີຍ ນີ້ເນາະ ຈັກກະຍານເພິ່ນ ພີ່ນ້ອງເອີຍ. ເພິ່ນໃຫ້ຈັກກະຍານກະ ຈັກກະຍານໃຜໃຫ້ນະ? ເພິ່ນໃຫ້ມາ ຄົນບ້ານໜອງນ້ຳຈັນໃຫ້ມາ ຂ້ອຍກໍໄປແປງເອົາ. ໂອ້ ຄົນບ້ານໜອງນ້ຳຈັນ. ໂດຍ. ເພິ່ນໃຫ້ມາແລ້ວເຈົ້າໄປແປງເອົາບາດນີ້. ໂດຍ. ພໍໄດ້ຖີບໄປ. ໂດຍ. ມາເອົານີ້ເດ້ ນີ້ລາກ. ແລ້ວເຈົ້າເຮັດຫຍັງແດ່ຊະຊຸມື້ນີ້? ເຈົ້າຈັກເຮັດວຽກເຮັດງານຫຍັງແດ່? ບໍ່ໄດ້ເຮັດວຽກຫຍັງ ກໍໄປຄືຊີ້ແຫຼະ ຫາຂຸດຕະປູຂາຍ. ວ່າແລ້ວກໍມີຫຍັງກໍໄປແມ່ນບໍ່? ໂດຍ. ມີງານເຮັດແລ້ວກໍໄປເຮັດ. ມີການມີງານເຮັດກໍໄປ. ໄປກໍປະລູກ ແລະລູກກໍຍັງນ້ອຍ ຢູ່ກັບຜົວກໍໄດ້. ໂອ້ ຕອນນີ້ໃຜຢູ່ນຳໃຜຊະຕອນນີ້? ຢູ່ນຳພໍ່ເພິ່ນ. ຢູ່ນຳພໍ່ເພິ່ນ. ໂດຍ. ພໍ່ ໂອ້ ພໍ່ເພິ່ນ ຢູ່ນຳຜົວຂ້ອຍນີ້ແຫຼະ. ເມຍ ລູກ ເມຍໄປຫາແລ້ວຢູ່ນຳຜົວ. ໂດຍ. ຜົວໄປຫາກໍຢູ່ນຳເມຍເນາະ. ໂດຍ. ແລ້ວກໍຄັນວ່າຜູ້ໜຶ່ງໄປກໍຜູ້ໜຶ່ງຕ້ອງເອົາ ກໍຄືວ່າລູກຜົວໄປກໍເຮົາກໍເອົາ ເຮົາກໍຢູ່ເນາະ. ມັນບໍ່ມີຜູ້ຊ່ອຍເດ້. ໂອ້ ຢູ່ສອງຄົນຜົວເມຍ. ລຳບາກແມ່ນບໍ່? ລາວຄອບຄົວທຸກຍາກລຳບາກ. ລຳບາກເລີຍ ສາດຊິປູນອນ ໝອນຊິໝູນຫົວຈົນບໍ່ມີ. ດຽວນີ້ໄດ໋. ອໍ ພີ່ນ້ອງເອີຍເນາະ ບໍ່ໄດ້ມີໄຮ່ມີນາເຮັດບໍ່? ເປັນຈັ່ງໃດ ເປັນຈັ່ງໃດ ຄືໄຫ້ລະບາດນີ້ ຄວາມຮູ້ສຶກເປັນຈັ່ງໃດ? ພີ່ນ້ອງເອີຍ ຕື່ນຕັນໃຈເລີຍເນາະ. ມັນຕຳໃຈບໍ່? ພໍ່ແມ່ກໍບໍ່ມີ ຄອບຄົວເຮົາກໍທຸກຍາກລຳບາກບາດນີ້. ໂດຍ. ໂອ້ ພີ່ນ້ອງເອີຍ ອ້າວ ສູ້ໆເອົາແຫຼະເອີຍເນາະ. ຄືປັດຈຸບັນນີ້ນະ ເພິ່ນຫາເງິນລ້ຽງຄອບຄົວເນາະ. ໂດຍ. ຍາກລຳບາກ ບໍ່ມີເຂົ້າມີນ້ຳກິນແມ່ນບໍ່? ຊື້ ຫາຊື້ຢູ່ຊື້ກິນ ເຂົ້າໂລກິນ. ຊື້ເຂົ້າໂລ. ໂອ້ ໂດຍ ພີ່ນ້ອງເອີຍເນາະ ຊື້ເຂົ້າໂລກະປ໋ອງກິນ. ໂດຍ. ຟັງຕົວເອງກໍບໍ່ລອດ. ຄິດມາແລ້ວມັນຕຳ. ມັນຕຳແຮງ ບໍ່ຮູ້ ມັນແບບຄິດບໍ່ອອກນະເນາະ ວ່າຊິຫາ ຊິຈັ່ງໃດຈັ່ງຊິກຸ້ມຄອບກຸ້ມຄົວ. ໂດຍ. ເຮືອນຊານ ຊິຢູ່ຊິເຊົາກະເພຮ້າງເບິດແຫຼະ. ມີແຕ່ໃຊ້ແພຢາງແຫຼະ. ໃຊ້ແພຢາງດຽວນີ້ນະ. ຂັງເຮືອນ ຂັງໄວ້. ໂດຍ. ໂອ້ ໜັກເລີຍ. ຫາມີອະ ມັນບໍ່ແລ້ວ ບໍ່ມີ. ຊັ້ນແລ້ວຊະພີ່ນ້ອງເອີຍ ມີແຕ່ຄືຕອນນີ້ນະ ຂ້ອຍມຸ່ງໜ້າກຳລັງຊິໄປທາງ ຊິໄປວຽກຢູ່ທາງໜ້າເນາະ. ແມ່ນ. ແຕ່ຂ້ອຍຊິຂໍຊ່ອງທາງຕິດຕໍ່ເຈົ້າໄວ້ນີ້ພີ່ນ້ອງ. ຂົນລຸກນະ ບໍ່ແຊນເວົ້າຫຍັງຂົນລຸກນະ ອີ່ຕົນລາວລະເວົ້າມານະ ຂົນຄີງຂ້ອຍຈົນລຸກ. ເຫັນລາວເວົ້າຄືຊິລຳບາກແຮງອີ່ຫຼີ. ລຳບາກ ບໍ່ມີ. ອໍ ບໍ່ມີຜູ້ຊ່ອຍ. ບໍ່ໄດ້ມີຜູ້ຊ່ອຍ. ບໍ່ໄດ້ເຄີຍມີຜູ້ໃດມາຖາມໄປຊີ້ບໍ່? ໄດ້ຖ່າຍໄປຊີ້ເນາະ. ບໍ່ເຄີຍມີ. ຢ້ານ. ບໍ່ແລ້ວກໍຢ້ານນຳແດ່ນະ ກິນນີ້ເນາະ ເບິ່ງແລ້ວຢ້ານນຳແດ່. ບໍ່ເປັນຫຍັງເດີ ກະເບິ່ງລັກສະນະຄົນກ່ອນເນາະ ກະບໍ່ຢາກໃຫ້ນັ້ນໄປ ແຕ່ວ່າເຮົາກະເວົ້າ ແຕ່ວ່າເຮົາກະນີ້ແຫຼະ ມື້ນີ້ກະທາງເຮົາກະບໍ່ໄດ້ຄິດອີ່ຫຍັງດອກພີ່ນ້ອງ ບໍ່ໄດ້ຄິດຮ້າຍອີ່ຫຍັງດອກ ເພາະວ່າເຮົາມາດີ ຖາມດີ ຄືທີ່ເຮົາຖ່າຍຄລິບຢູ່ຕອນນີ້ກະຢາກໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພິ່ນເບິ່ງຢູ່ຕອນນີ້ໄດ້ ຖ້າວ່າເຈົ້າຂາດແຄນ ຂາດເຂີນແບບໃດກະເຮົາເວົ້າ ເລົ່າຊີວິດຄວາມຈິງເຮົາຫັ້ນແຫຼະ ຄອບຄົວເຮົາແບບໃດ ລຳບາກແບບໃດ. ຄວາມຈິງມັນບໍ່ມີຫຍັງເລີຍ. ຖ້ວຍໃສ່ ບໍ່ແລ້ວກະ ກໍບໍ່ມີ. ຖ້າວ່າຄົນທີ່ວ່າເພິ່ນມີ ເພິ່ນກໍຄືຊິບໍ່ມາຂົນຂະຫຍະແບບຊີ້ດອກເນາະ. ບາງເທື່ອຖ້ວຍເພິ່ນຖິ້ມມັນຍັງດີກວ່າເກັບມາໃຊ້. ຖ້າວ່າເຄື່ອງຂອງທີ່ເພິ່ນຖິ້ມນີ້ ເກັບມາໃຊ້ອີກ. ໂດຍ. ຂອງທີ່ເພິ່ນຖິ້ມນີ້. ໂດຍ. ເກັບໃສ່ຄອບຄົວ. ເສື້ອຜ້ານີ້ກໍເພິ່ນຖິ້ມແລ້ວກໍເກັບມາຊັກ. ໂອ້ ເສື້ອຜ້າເຈົ້ານຸ່ງນີ້ໄດ໋. ໂດຍ. ຂະໜາດນັ້ນເດ້ພີ່ນ້ອງເອີຍເນາະ. ເກັບມາຊັກ. ຖືວ່າສຸດເຕີບອີ່ຫຼີ. ເກີບນີ້ເຂົາເຈົ້າກໍຖິ້ມ. ເກີບຖິ້ມ ເກັບໃສ່. ໂດຍ. ສິ່ງຂອງທີ່ເຂົາເຈົ້າຖິ້ມ ຖືວ່າເປັນໄມ້ເຮົາເນາະ. ໂດຍ. ເຮົາບໍ່ມີເນາະ. ບໍ່ມີ. ໂອ້ ພີ່ນ້ອງ ທັງເວົ້າທັງໄຫ້ເພິ່ນກໍໄດ້ ມັນຕາມໃຈລາວແລ້ວກະ ໂອ້ ສູ້ໆແຫຼະເອີຍເນາະ. ທາງນ້ອງກະມາຖາມໄຖ່ເບິ່ງຫັ້ນນະ ເພາະວ່າກາຍໄປເລື້ອຍຢູ່ແຖວນີ້ກະ ແຕ່ວ່າທາງເຮົາກະບໍ່ເຫັນຫັ້ນນະພີ່ນ້ອງ ແລ້ວກະບໍ່ຮູ້ອີກວ່າມີຄອບຄົວເພິ່ນ. ແຕ່ລະມື້ເຈົ້າກະໄປທາງໃດແດ່ຊະ ແຕ່ລະມື້? ໄປຫາຂຸດກະປູ ຫາ ຂຸດກະປູ ຫາຂຽດ ໄປຂາຍຊີ້ບໍ່? ແລກເຂົ້າກິນ. ບໍ່ໄດ້ມີໄຮ່ມີນາເຮັດເລີຍ? ມີກະມັນບໍ່ພໍກິນເດ້. ໄດ້ເຂົ້າສີ່ສອບ. ໄດ້ເຂົ້າສີ່ສອບ. ສີ່ສອບ ແຕ່ວ່າເຮັດນີ້ເນາະ ບໍ່ມີ ຄືບໍ່ຊີ້ລະ ເງິນຊິຊື້ປຸຍກໍບໍ່ມີ. ເນາະ. ໂອ້ ພີ່ນ້ອງ ກໍໄປຫາຄືແບບນີ້ລະ ຫາຢູ່ຫາກິນແບບນີ້. ໂດຍ ໄດ້ມື້ເທົ່າໃດເຈົ້າໄປເກັບອັນນີ້ນະ? ດົນໆ ຈັ່ງເອົາໄວ້ຂາຍເທື່ອໜຶ່ງ. ດົນໆ ເທື່ອລະ 20 30 ນີ້ແຫຼະ. ໂອ້ ເກັບໂຮມກັນໄວ້ບໍ່? ເຂົ້າກໍໂລໜຶ່ງ 15 ເຂົ້າໂລໜຶ່ງ 15,000 ໂດຍ ພີ່ນ້ອງເອີຍເນາະ. ເກັບໂຮມໄວ້ຫຼາຍມື້ ພໍໄດ້ລູກຊື້ຂະໜົມຂະໜົມ. ອໍ ວັນແລກກໍລູກກໍກຳລັງແບບວ່າ ພໍດີກິນ ຍັງແບບ ພໍດີດື້ ແບ່ງເບົາເຫື່ອແຮງເຮົາຍັງບໍ່ໄດ້ເນາະ. ໂດຍ ຍັງຊ່ອຍວຽກຊ່ອຍງານບໍ່ໄດ້ເນາະ ກຳລັງພຸ້ມຢູ່ພຸ້ມກິນ ວ່າແລ້ວກໍໄດ້ ພີ່ນ້ອງເອີຍ. ອໍ ວ່າມາແລ້ວກໍອີ່ຕົນທາງເອື້ອຍເພິ່ນ ພີ່ນ້ອງເອີຍເນາະ ຖືວ່າ ໂອ້ ໃນລົດເຮົາກໍບໍ່ໄດ້ມີຫຍັງຊ້ຳເນາະ. ນ້ຳໄດ້ມີ ນ້ຳໄດ້ມີຢູ່ບໍ່? ນ້ຳ ເອົາມາ ດຽວຊິເອົານ້ຳໃຫ້ຕຸກໜຶ່ງເດີ. ມີນ້ຳຢູ່ໃນລົດນະ ພີ່ນ້ອງເອີຍ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວ. ໂດຍ ອໍ ຈະມານີ້ ມາແຕ່ເຊົ້າພຸ້ນບໍ່ນີ້ນະ? ບໍ່ ເພິ່ງມານີ້ແຫຼະ ກຳລັງມານີ້. ໂອ້ ໂດຍ ເອົາ ເຮົາກໍຖາມເລື່ອງລາວເພິ່ນປະມານນີ້ ພີ່ນ້ອງເອີຍເນາະ. ກະຖາມຄ່າວໆເບິ່ງກ່ອນ ຊີວິດຄອບຄົວເພິ່ນນີ້ຄືທຸກຍາກລຳບາກອີ່ຫຼີ ພໍ່ແມ່ບໍ່ມີ ພໍ່ແມ່ເສຍໄປແລ້ວ. ໂດຍ ເຈົ້າມີພີ່ນ້ອງຈັກຄົນ? ມີເອື້ອຍຄົນໜຶ່ງ ກັບນ້າສາວຄົນໜຶ່ງ ເພິ່ນກໍຢູ່ເຮືອນເພິ່ນ. ກໍບໍ່ຕິເພິ່ນ ກໍເວົ້າເລື່ອງພີ່ນ້ອງນີ້ ເຮົາກໍບໍ່ຕິເພິ່ນ ເພິ່ນກໍຄອບຄົວເພິ່ນເນາະ. ຄັນເພິ່ນມີແລ້ວ ຄັນເຮົາມີແລ້ວເພິ່ນຢາກເວົ້ານຳ. ອໍ ຫຍັງເພິ່ນກໍຢາກໄດ້. ເວົ້າແລ້ວກໍເລື່ອງພີ່ນ້ອງເພິ່ນກໍ ຜູ້ໃດກໍບໍ່ຢາກແນມ. ເຮົາທຸກ ເພິ່ນກໍຄອບຄົວເພິ່ນຮັບຜິດຊອບຄອບຄົວຂອງໃຜຂອງລາວເນາະ. ໃຜ ແຕ່ລະຄົນກໍຮັບຜິດຊອບຂອງໃຜຂອງມັນ ແລ້ວກໍຕ່າງຄົນຕ່າງຫາຢູ່ຫາກິນໄປ. ມັນບໍ່ພໍຊິໄດ້ຊ່ອຍກັນນະ ວ່າແລ້ວກັນເນາະ. ເຮົາກໍເຂົ້າໃຈເພິ່ນເນາະເອີຍເນາະ. ໂອ້ ພີ່ນ້ອງເອີຍ ເຂົ້າຂາດແລງ ແກງຂາດໝໍ້ ວ່າເວົ້ານະ ພີ່ນ້ອງເອີຍ. ເຂົ້ານ້ຳກໍບໍ່ມີ ຊື້ກິນ ຄືຫາແບບນີ້ທຸກມື້ເນາະ. ໄປບໍ່ໄດ້ຢູ່ຈັກມື້ດອກ ບໍ່ໄດ້ຢູ່ຈັກມື້ເລີຍ ໄປແບບນີ້ຕະຫຼອດເລີຍ. ໂດຍ ບາງເທື່ອກໍໄປຫາຂຸດຂຽດຂຸດກະປູໄປແລກເຂົ້າ. ບໍ່ໄດ້ເອົາເງິນບໍ່? ເຮົາຂາຍບໍ່? ຜູ້ບາງຄົນກໍເພິ່ນກໍ ຜູ້ບາງຄົນກໍຂາຍ ຜູ້ບາງຄົນກໍແລກເຂົ້າ ແລກເຂົ້າເອົາເນາະ. ພໍໄດ້ມາກໍເອົາຖ້ວຍໜຶ່ງສອງຖ້ວຍ. ຂໍອະນຸຍາດ ເຈົ້າອາຍຸຈັກປີເກາະ? ເຈົ້າອາຍຸຈັກປີ? ປະມານ 30 ນີ້ແຫຼະ. 30 ບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ເວົ້າມາແລ້ວກໍທາງບໍ່ແສນກໍຕາມໃຈລາວ ພີ່ນ້ອງເອີຍເນາະ. ລາວກໍຈົນໄຫ້ ພຸ້ນແຫຼະ ດຽວຊິແວະເບິ່ງເຮືອນເຈົ້າເດີ ຈັກມື້ເດີ. ໂດຍ. ເອື້ອຍກວດເນາະ. ໂດຍ. ເອື້ອຍກວດຢູ່ບ້ານຫຼວງນ້ຳຈັນເລີຍແມ່ນບໍ່? ບ້ານໂນນນີ້ແຫຼະ. ບ້ານໂນນ. ຜົວຊື່ໝອນ. ບ້ານໂນນຈັນ. ໂດຍ. ບ້ານໂນນຈັນ ບ້ານທາງຊຸມເຈົ້າຂຶ້ນມານີ້ເດ້. ໝ່ອງຂຶ້ນມານີ້ເລີຍແມ່ນບໍ່? ໂດຍ. ໂອ້ ບ້ານໂນນຈັນ. ອັນເຈົ້າຢູ່ດິນໃຜປັດຈຸບັນນີ້? ຮະ? ເຈົ້າຢູ່ດິນໃຜ? ເຮືອນເຈົ້ານະ. ເຈົ້າຢູ່ດິນເຮືອນຊານໃຜກໍ? ພາເບິ່ງນັ້ນ. ດິນເຈົ້າເອງບໍ່? ດິນຂ້ອຍເອງ. ອໍ ດິນແຕ່ພໍ່ແຕ່ແມ່ເພິ່ນໃຫ້. ດິນແຕ່ພໍ່ແຕ່ແມ່ເພິ່ນໃຫ້ຢູ່. ໂດຍ. ໂອ້ ພີ່ນ້ອງເອີຍ ແຕ່ວ່າເຈົ້າມີໂທລະສັບຢູ່ລະວ່າ? ມີ ຢູ່ນຳຜົວ. ມີຢູ່ນຳຜົວແມ່ນບໍ່? ຢູ່ນຳຂ້ອຍກໍຕັ້ງໂຕະ. ຄືເວົ້າແຫຼະພີ່ນ້ອງເອີຍເນາະ ເຖິງມັນກະແມ່ນຢູ່ວ່າເຮົາບໍ່ມີ ແຕ່ວ່າເລື່ອງໂຕນີ້ນະ ມັນເປັນໂຕສື່ສານ ຫຼືວ່າໂທຫັ້ນ ມັນເປັນແນວສື່ສານ ເຮົາຕ້ອງຊື້ຊີ້ນະ ພີ່ນ້ອງເອີຍເນາະ. ໂດຍ. ຊື້ເອົາຫາເງິນດຳນານີ້ແຫຼະ. ເວລາຮັບຈ້າງຊີ້ບໍ່? 8 ແສນຊື້ໂທລະສັບ ມັນຢາກເພແລ້ວຕົກນ້ຳ. ບໍ່ໄດ້ກໍພໍໄດ້ໂທໄປວຽກໄປງານຍາມນັ້ນນີ້ນີ້ແຫຼະເນາະ. ເວລາເຮົາໄປນັ້ນໄປນີ້ ພໍໄດ້ໂທຫາກັນ. ມັນກະຍັງອີກແບບໜຶ່ງ ພີ່ນ້ອງເອີຍເນາະ ກໍພໍໄດ້ຕິດຕໍ່ຖາມນັ້ນນີ້. ຍາກໄປຊີ້ນະ ບໍ່ໄດ້ຢູ່. ບໍ່ໄດ້ຢູ່ໄດ້ເຊົາ. ໂດຍ. ໄປຕະຫຼອດເລີຍ. ໄປຈົນຄ່ຳ. ໂດຍ ເອົາ ຈັ່ງໃດກໍສູ້ໆ ທາງເອື້ອຍເພິ່ນ ພີ່ນ້ອງເອີຍ. ໂດຍ. ຈະໄປພາໄປ ບໍ່ແສນໄປເບິ່ງອັນຂວດເຈົ້າ ເຈົ້າເກັບໄດ້ຢູ່ຫາ. ໂດຍ. ມາ ພີ່ນ້ອງເອີຍ ນີ້ເດ້ຂວດເພິ່ນ ພີ່ນ້ອງເອີຍ. ເພາະວ່າເພິ່ນມາຄືມາຖິ້ມຂວດແຖວນີ້ເນາະ ບໍ່ໄດ້ກັນເນາະ. ນີ້ເດ້ ຂວດໄປແລ້ວເຈົ້າເລືອກເອົານະ. ໂອ້ ນີ້ເດ້. ບ່ອງດຽວ. ໂອ້ ເກັບໃຫ້ລູກ ເກີບນີ້ຊິເກັບເມືອໃຫ້ລູກບໍ່? ໂດຍ ເກັບໃຫ້ລູກ ໂດຍ ມີເກີບໃສ່ ນີ້ຊິເກັບເມືອໃຫ້ລູກພີ່ນ້ອງເອີຍເນາະ. ໂອ້ ເກັບເອົາຢູ່ນີ້ເລີຍບໍ່ນີ້? ໂດຍ ນີ້ເດ້ຂວດວ່າເພິ່ນ ໂອ້ ກະປ໋ອງກາແຟກໍຂາຍໄດ້ບໍ່? ແລກຂະໜົມ ແລກຂະໜົມ ໂດຍ ໂອ້ ພີ່ນ້ອງເອີຍ ລາວຫາ ນີ້ເກີບ ເຫັນເກີບເຂົາເຈົ້າຖິ້ມກະເກັບເມືອໃສ່ ປ໋ອງຊອກປ໋ອງຊີຊິແລ້ວນີ້ ແລກຂະໜົມອັນນີ້ ໃຫ້ລູກ. ອໍ ໂທ້ ເປັນໄງດີດອກເນາະ. ອັນນີ້ເອົາໄວ້ໃສ່ຫຍັງຊະອັນນີ້ນະ? ໄວ້ໃຫ້ລູກນັ່ງ ໄວ້ໃຫ້ລູກນັ່ງ. ໂດຍ ລູກນ້ອຍນີ້? ໂດຍ ລູກນ້ອຍນອນຢູ່ນີ້ເລີຍ? ບໍ່ໄດ້ມານຳລູກນະ. ຄັນວ່າໄປ ຄັນ ຄືແບບໃຫ້ລູກນັ່ງຢູ່ນີ້ບໍ່? ຄັນວ່າຂຶ້ນລົດນີ້ ມັນມີແຕ່ຂ້ອຍຄົນດຽວໃນບ້ານ. ຂ້ອຍເປັນຄົນໄປເຮັດເອົາເອງ ອັນນີ້ໃຫ້ເຂົາເຈົ້າຈອດໃຫ້. ພີ່ນ້ອງເອີຍ ເບິ່ງແດ່ ພາເພິ່ນເປີຍ ລາວວ່າໃຫ້ລູກນັ່ງຢູ່ນີ້ ລາວວ່າ ແລ້ວກໍຖີບລົດຖີບໄປ. ເກັບຂະຫຍະໄປນຳເລີຍ. ໂດຍ ເກັບຂວດເນາະ. ລູກບໍ່ໄດ້ມານຳ ແລ້ວຊິເອົາເມືອບໍ່ໄດ້. ເອົາລູກມານຳ ໃຫ້ລູກນັ່ງຢູ່ນີ້ເລີຍ. ອັນນີ້ເອົາເມືອບໍ່ໄດ້ ບໍ່ໃຫ້ລູກມານຳ. ປ້າ ນ້ອງເອີຍເນາະ. ລາວແຕ່ງເອົາເອງລາວໃຫ້ມັນນີ້ກະ. ໂດຍ ໂດຍ ສະບາຍດີ ມາຈາກໃດເນາະ? ມາລິນ ມາລິນ. ໃຜ ບໍ່ຮູ້ຈັກລາວໄດ໋ ຂ້ອຍກໍບໍ່ ຄົນທາງບ້ານນີ້ ຮະ? ຄົນທາງບ້ານປະມານສອງ ອໍ ໂອ້ ເຈົ້າຊິໄປໃສເກາະ? ຊິເມືອ? ໄປຫຼິ້ນກັບໝູ່. ຮູ້ຈັກຂ້ອຍບໍ່? ເຄີຍເຫັນບໍ່? ຮະ? ເຄີຍເຫັນບໍ່? ໂອ້ຍ ບໍ່ ລາວເບິ່ງໂທລະສັບບໍ່? ພໍດີເຫັນທາງເອື້ອຍເພິ່ນເກັບຂວດຢູ່ນີ້ ກໍເລີຍແວະຖາມເພິ່ນ ວ່າຊິໄປບ້ານໜອງຫອຍ. ເປັນຈັ່ງໃດ? ໄປໃສ? ໄປວັດໜອງຫອຍ. ຂຶ້ນເທິງເລີຍ. ເຈົ້າຊິພາກັນໄປໃສເກາະ? ໄປຫຼິ້ນ ໄປຫຼິ້ນ. ພໍດີເອື້ອຍລາວອັນເກັບຂວດ ກໍເລີຍແວະຖາມເພິ່ນ. ພີ່ນ້ອງເອີຍ ນີ້ແຫຼະ ບ້ານໂນນຈັນ ບ້ານໂນນຈັນ ບ້ານໂນນຈັນ. ເກັບຂວດໄປຂາຍ ເກັບຂວດໄປຂາຍແລ້ວຫວາ? ໄປຂາຍຢູ່ໃສເກາະເອື້ອຍ? ອັນນີ້ ພວກແລກເຫຼັກແລກລາເຂົາເຈົ້າ. ໂອ້ ສ່ວນຫຼາຍເຮົາຂາຍໃຫ້ເພິ່ນຜູ້ນັ້ນບໍ່? ໂດຍ ແລ້ວເພິ່ນມາຊື້ເຫຼັກຊື້ຫຍັງນະ ກໍເຮົາ ຊື້ຫຍັງແລກ ແລ້ວກໍໃຫ້ເພິ່ນເລີຍ. ໂອ້ ໂດຍ ໂດຍ ແບບວ່າເພິ່ນມາຊື້ເຫຼັກຊື້ຫຍັງແລ້ວ ເຮົາກໍຂາຍໃຫ້ເພິ່ນ. ໂລເທົ່າໃດ? ບໍ່ແພງດອກ ໂລໜຶ່ງ 4000 ກີບ. ໂລໜຶ່ງ 4000 ກີບ. ກະປ໋ອງເບຍ ປ໋ອງເບຍນີ້ນະ. ໂດຍ ນີ້ແຫຼະພີ່ນ້ອງ ປ໋ອງເບຍນີ້ ເພາະວ່າປ໋ອງໂຕນີ້ສ່ວນຫຼາຍເຂົາເຈົ້າຊິເອົາໄປເຮັດອັນນັ້ນໃໝ່ໄດ້ເນາະ. ໂດຍ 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 ເອົາ ເດີນທາງປອດໄພ. ໂດຍ ພີ່ນ້ອງ ຮະ ບ່າວແສນບ້ານເຮົາ ເຄີຍເຫັນບໍ່? ເຄີຍເຫັນຢູ່. ອໍ ໂດຍ ໂດຍ ຂອບໃຈຫຼາຍ. FC ເພິ່ນ ພີ່ນ້ອງເອີຍເນາະ FC ເພິ່ນວ່າ ເບິ່ງໂທລະສັບເຂົາເຈົ້າກໍເຫັນ. ເພິ່ນເຫັນ ເພິ່ນກໍເຫັນເດ້. ບໍ່ໄດ້ສູ້ເບິ່ງ. ເພິ່ນກໍເຫັນ ພີ່ນ້ອງເອີຍ. ບໍ່ສູ້ຫຼິ້ນ ລູກຫຼິ້ນຕິກຕັອກ ລູກຫຼິ້ນຕິກຕັອກ ຍາດກັນ ໂທລະສັບເຄື່ອງດຽວກໍໄດ້. ເກັບໝວກທີ່ເຮົາເກັບໝົດເດ້. ຮະ ເກັບເມືອໃສ່ແລ້ວບໍ່ມີເນາະ. ເນາະ ຄົນບໍ່ມີ. ແລ້ວກໍນີ້ແຫຼະ ເອົາລູກນີ້ ອັນນີ້ມາໃສໆ ເອື້ອຍ ອັນນີ້ ເອົາມາແຕ່ວັດ. ມາແຕ່ວັດ ແມ່ຄຸນເພິ່ນໃຫ້ມາ. ມາແຕ່ວັດເນາະເພິ່ນ. ໝາກຖົ່ວເມືອຕຳກິນ. ໂດຍ ແມ່ຄຸນເພິ່ນໃຫ້ມາກໍເລີຍວ່າເອົາມາເມືອຕຳກິນ. ບໍ່ມີແຫຼະ ທາງບ້ານເນາະ ບໍ່ມີນະ. ບໍ່ມີຫຍັງເລີຍ. ລາວຂີ່ລົດຖີບມາ ພີ່ນ້ອງເອີຍເນາະ. ລົດຖີບນີ້ກໍຖືວ່າ ເພິ່ນໃຫ້ມາລົດກໍໄດ້. ອໍ ເພິ່ນໃຫ້ມາແລ້ວກໍແປງເອົາເນາະ. ໂດຍ ໄປຫາເງິນ ບໍ່ມີຮອດເບຣກເລີຍອັນນີ້ເນາະ. ໂອ້ ເບຣກກໍບໍ່ມີ. ລົດເກົ່າເພິ່ນໃຫ້ມາແລ້ວ. ອໍ ກໍຍັງໄດ້ຂີ່ຢູ່. ໂດຍ ກໍດີກວ່າຍ່າງ. ຍ່າງໄປມັນກໍເພື່ອຮອດ. ພີ່ນ້ອງ ໄປນັ່ງຢູ່ໝ່ອງເກົ່າ ມັນເຫັນຂະຫຍະຫຼາຍໂພດ ພີ່ນ້ອງເອີຍເນາະ. ບໍ່ເຫັນ ບໍ່ກໍບໍ່ຢາກ ມັນນັ້ນປານໃດ. ມັນເປັນໝ່ອງເຂົາເຈົ້າຖິ້ມຂະຫຍະເດ້ ພີ່ນ້ອງເອີຍ. ໝ່ອງເຂົາເຈົ້າຖິ້ມຂະຫຍະ ຢູ່ບ້ານໜອງລຳຈັນ ເຂົາເຈົ້າຂົນມາຖິ້ມຢູ່ນີ້ເບິດ. ອັນນີ້ຄືໝ່ອງເພິ່ນອະນຸຍາດໃຫ້ຖິ້ມບໍ່ນີ້ນະ? ກໍບໍ່ຮູ້ແຫຼະ ເພິ່ນເອົາມາຖິ້ມ ຫຼືວ່າມີຄົນມາຖິ້ມຕໍ່ໆກັນ ແລ້ວກໍຖິ້ມໄປນຳກັນຊີ້ບໍ່? ໂດຍ ຄົນມາຖິ້ມຕໍ່ກັນ ເພິ່ນກໍຖິ້ມໄປເລີຍ ຖິ້ມໄປນຳກັນ. ອໍ ດິນ ມັນມີດິນມີເຈົ້າຂອງບໍ່ນີ້? ມີ ແຕ່ເຂົາເຈົ້າບໍ່ຟັງດອກ ເຂົາເຈົ້າຖິ້ມໄປແບບນີ້ ເທື່ອຂ້ອຍມາເຂົາກໍຈູດຖິ້ມ ມັນຫົກ. ເພາະວ່າມັນເປັນດິນທີ່ວ່າເພິ່ນບໍ່ໄດ້ເຮັດ ພາກັນເຮັດຫຍັງຊີ້ນະເນາະ. ໂດຍ. ມັນເປັນດິນ ຖິ້ມຫຼາຍຢ່າງ ມັນເປັນຊົງເປັນເສື້ອຊີ້ເນາະ. ຊົງເສື້ອຖິ້ມ ເຂົາກໍເກັບເອົາ ເກັບເອົາ ແລ້ວກໍອັນໃດທີ່ວ່າມັນເປັນໄດ້ໃຊ້ໄດ້ກໍໃຊ້ໄປເນາະ. ໂດຍ. ໂອ້ ໂດຍ ໂດຍ ເບິ່ງ ດຽວປ້າແສນໄປເອົານ້ຳມາໃຫ້ເພິ່ນກ່ອນ ເອົານ້ຳມາໃຫ້ກ່ອນເດີ. ເບິ່ງ ພີ່ນ້ອງເອີຍ ນ້ຳມາໃຫ້ເອື້ອຍເພິ່ນກ່ອນ. ໃສ່ ເຈົ້າຢູ່ບ້ານໃດ? ເຮົາກໍບໍ່ໄດ້ຊື້ຫຍັງຕິດລົດໄວ້ເລີຍມື້ນີ້ນະ. ໝາກໄມ້ໝາກຕອກກໍບໍ່ໄດ້ຊື້ພີ່ນ້ອງເອີຍເນາະ. ບໍ່ມີ ບໍ່ເປັນຫຍັງ. ພໍດີວ່າຊິຟ້າວໄປວ່າຫາແມ່ຕູ້ ພໍດີເຮືອນແມ່ຕູ້ ອັນ ເຮືອນແມ່ຕູ້ຄູນໜ້າແລ້ວແລ້ວ ພີ່ນ້ອງ ກໍເລີຍວ່າຊິໄປອັບເດດເບິ່ງ ອັບເດດເບິ່ງເຮືອນເບິ່ງຊານເພິ່ນຫັ້ນນະເນາະ. ຄົນບ້ານຂ້ອຍແຫຼະ. ຮະ? ຄົນບ້ານຂ້ອຍແຫຼະ. ໂດຍ ມາແຕ່ໃສນັ້ນ? ອໍ ໂດຍ ໂດຍ. ຄົນບ້ານ ສະບາຍດີ ບ້ານດຽວກັນ. ໂອ້ ບ້ານດຽວກັນບໍ່? ໂດຍ. ໂອ້ ລົງມາ ໂດຍ ພີ່ນາງ. ພີ່ນ້ອງເອີຍ ລົງມາໃຫ້ເພິ່ນສຳພາດແດ່. ໃຜນະ? ໃຜ? ນາງສຸກ ຄົນໃນບ້ານ. ຄົນໃນບ້ານບໍ່? ໂດຍ ແມ່ນເບິດແຫຼະ. ເຂົາຮູ້ຈັກຂ້ອຍເບິດ. ບໍ່? ໂດຍ. ຮູ້ຈັກເບິດບໍ່? ຮູ້ຈັກເບິດຂ້ອຍ. ສະແດງວ່າເຂົາເຈົ້າເຄີຍເຫັນເຈົ້າເນາະ. ແມ່ນ. ເຂົາເຈົ້າເບິ່ງ. ຊິພາກັນໄປໃສບາດນີ້? ເກັບຜັກ. ເມືອ ເມືອເກັບຜັກ ແລ້ວກໍເບິ່ງ ຜັກຕິວບໍ່? ແບບມີງານດອງ. ມີງານບໍ່? ງານດອງ ໂອ້ ງານບຸນ ຍາມ ໂດຍ ໂດຍ. ຮູ້ຈັກຢູ່ບໍ່ນີ້? ຮູ້ຈັກ ຈັກຢູ່ ເຄີຍເບິ່ງຄລິບຢູ່. ບ່າວຫຍັງ ບ່າວຫຍັງ? ບໍ່ ຮູ້ຫຼາຍຄົນເນາະ ມີແຕ່ຂ້ອຍແຫຼະບໍ່ໄດ້ສູ່ເບິ່ງ. ໂອ້ ໂດຍ ໂດຍ ຂອບໃຈຫຼາຍໆເດີ. ພີ່ນ້ອງເອີຍເນາະ ເອົາ ອັນ ເລື້ອຍ ອັນ ພໍດີທາງເຮົາກະໄປຖາມໄຖ່ເພິ່ນ ພີ່ນ້ອງເນາະ ໄປຖາມໄຖ່ເພິ່ນ ຖາມທີ່ໄປທີ່ມາ. ດຽວມື້ໜ້າເນາະ ມີໂອກາດ ໂດຍ ຊິເຂົ້າໄປຢ້ຽມໄປຢາມເບິ່ງເຮືອນເບິ່ງຊານທາງເອື້ອຍເພິ່ນ ໂດຍ ວ່າເປັນຈັ່ງໃດ ພີ່ນ້ອງເອີຍເນາະ. ນ້ຳກິນເອື້ອຍ. ໂດຍ ໂດຍ ຕຸກບັກໃຫຍ່ເລີຍ ພີ່ນ້ອງເອີຍເນາະ. ກິນບໍ່ໝົດດອກ ເອົາເມືອໃຫ້ຜົວກິນນຳ. ຮະ? ເອົາເມືອໃຫ້ຜົວກິນນຳ. ຈະເອົາເມືອໃຫ້ຜົວກິນນຳອີກບາດນີ້. ບໍ່ມີນ້ຳກໍໄປຕັກນ້ຳຄຳແຫຼະ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ເບິ່ງກ່ອນ. ມື້ນີ້ກໍຊິເມືອໃຫ້ເພິ່ນກິນນຳ. ເມືອຄອບຄົວນະເນາະ. ໂດຍ. ລູກເຕົ້າ ລູກເຕົ້າກິນນຳ. ເບິ່ງກ່ອນ ເອົາເງິນໃຫ້ລາວກ່ອນ ພີ່ນ້ອງເອີຍ. ເອົາເດີເອື້ອຍ ອັນນີ້ຊິເອົາເງິນໃຫ້ເພິ່ນ 200,000 ພີ່ນ້ອງເອີຍເນາະ. ເງິນນີ້ເປັນເງິນຂອງອ້າຍວີ ພີ່ນ້ອງເອີຍເນາະ ອ້າຍວີ ທີ່ວ່າເພິ່ນເອົາໃຫ້ບ່າວແສນມື້ນັ້ນແຫຼະ ບ່າວແສນກໍເອົາໄວ້ຊ່ວຍເຫຼືອເບື້ອງຕົ້ນ ພີ່ນ້ອງເອີຍ. ຫຼັງຈາກທີ່ວ່າເຮົາມາຖາມມາໄຖ່ເພິ່ນແລ້ວກໍເຫັນແລ້ວກໍອີ່ຕົນ ພີ່ນ້ອງເອີຍເນາະ. ໂດຍ ຈັ່ງໃດກໍສູ້ໆເດີເດີ. ເປັນກຳລັງໃຈໃຫ້. ດຽວມື້ໜ້າບ່າວແສນຊິແວະຫາເດີ. ໂດຍ ໂດຍ. ໂດຍ ເອົາໄວ້ ຂອບມຸກຂອບໃຈຫຼາຍໆເດີ ໂດຍ ໂຊກໝານ ໃຫ້ລ່ຳໃຫ້ລວຍເດີ ໂດຍ ມີຄວາມຈະເລີນ ສາທຸ ກ້າວໜ້າຂຶ້ນ. ຈັ່ງໃດກໍສູ້ໆເດີເດີເນາະ. ເປັນກຳລັງໃຈໃຫ້. ດຽວມື້ໜ້າມື້ໃນຊິແວະຖາມໄຖ່ເບິ່ງ ພີ່ນ້ອງເອີຍ. ໂດຍ ບໍ່ໄດ້ຊື້ນ້ຳຊື້ໃນກິນ ພີ່ນ້ອງເອີຍ. ເງິນເຈົ້ານີ້ເມືອໄປແລ້ວກໍ ຈະເອົາໄປຊື້ຫຍັງບັດນີ້? ຊິໄປຊື້ເຂົ້າ. ຊື້ເຂົ້າ. ໂດຍ ໄດ້ຈັກໂລນີ້? ໄດ້ຫຼາຍໂລເຕີບ. ໄດ້ຫຼາຍໂລເຕີບ. ຊື້ໝາກເຜັດ ຊື້ເກືອແປ້ງນົວແລ້ວບໍ່ມີ. ຄອບຄົວເນາະ. ໂດຍ. ເອົາໄວ້ມີມື້ໜ້າຊິເຂົ້າໄປຫາທາງເອື້ອຍເພິ່ນ ໂດຍ ພີ່ນ້ອງເອີຍ. ມື້ນີ້ກະພໍດີທາງເຮົາຈະເດີນທາງໄປທາງໜ້າ ກໍບໍ່ໄກປານໃດບໍ່ ກໍເຮົາເມືອນີ້ ບໍ່ໄກປານໃດເນາະ. ວິດຫ້ວຍ ວິດຂົວ ໂງ່ໄປກໍຮອດ. ມີຂົວອີກ? ເອົ້າ ມັນມີຫ້ວຍແຄນຄວາມເດ້. ແວະເຂົ້າມາທາງນີ້ບໍ່? ທາງເບື້ອງນີ້ບໍ່? ທາງເບື້ອງວັດພີ້ເດ້. ແຕ່ວ່າເລີຍໄປອີກນີ້ ມັນມີຕົ້ນມ່ວງ ຕົ້ນມະຂາມ ແລ້ວມັນຊິມີປ້າຍຢູ່ຫັ້ນ ປ້າຍເຂົາເຈົ້າຂາຍກະເບື້ອງ. ໂດຍ. ແລ້ວມັນຊິມີຮູບເຂົາເຈົ້າເຮັດວັດຢູ່ຫັ້ນ. ຊື່ວ່າພໍ່ສຸກກັບສາວກົບນະ ເຮັດວັດ. ໄດ້ ດຽວເຮົາຊິເຂົ້າໄປຖາມໄຖ່ເບິ່ງ ພີ່ນ້ອງເອີຍ. ໂດຍ. ເອົາ ຈັ່ງໃດກໍໂຊກດີ ສູ້ໆເດີເດີເນາະ. ໂດຍ. ເປັນກຳລັງໃຈໃຫ້ ພີ່ນ້ອງເອີຍ. ທາງເພິ່ນກໍສູ້ເພື່ອຄອບຄົວເນາະ ລູກເຕົ້າສາມຄົນ ເພິ່ນກະເກັບຂວດນີ້ແຫຼະໄປຂາຍ ເພື່ອມາຂາຍໄດ້ເງິນ ເອົາໄປເຈືອຈຸນໃນຄອບຄົວ ພີ່ນ້ອງເອີຍ. ໂດຍ. ເອົາ ສູ້ໆເດີເດີ ເປັນກຳລັງໃຈໃຫ້ເນາະ. ສະບາຍດີ. ໂດຍ ໂດຍ ໂດຍ. ໂຊກດີ ໂຊກດີ. ໂດຍ ເອົາໄມ້ໃຫ້ມັນ ເອົາໄມ້ໄປໃສ່ກໍໄດ້. ພໍດີຢູ່ແຄມທາງພໍດີ ພີ່ນ້ອງເນາະ ກໍ ເພິ່ນກາຍໄປມາແລ້ວເພິ່ນຮູ້ຈັກ ເຄີຍເຫັນບ່າວແສນ ພີ່ນ້ອງເອີຍ. ໂຊກດີເດີ ເດີ. ໂດຍ ໂດຍ ໄປ ພີ່ນ້ອງເອີຍ ດຽວທາງເຮົາຊິເດີນທາງໄປຕໍ່. ນັ້ນແຫຼະ ເພິ່ນມາ ເພິ່ນຂີ່ລົດຖີບມາ ພີ່ນ້ອງເອີຍ. ລະວັງດີໆເດີ ຢຽບຂວດແຕກເດ້ເນາະ. ແກ້ວຫຼາຍຊ້ຳ ພີ່ນ້ອງເອີຍ. ໄປ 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 ໄປ. ເອົາ ໂອເຄ ພີ່ນ້ອງເອີຍເນາະ ທາງບ່າວແສນກະພໍດີແວ່ເຫັນທາງເອື້ອຍເພິ່ນເນາະ ກຳລັງຊິເດີນທາງໄປບ້ານແມ່ຕູ້ຄູນເນາະ. ມາເຫັນແລ້ວກະທາງເອື້ອຍເພິ່ນເກັບຂວດເກັບຫຍັງແຫຼະໄປຂາຍ ພີ່ນ້ອງເອີຍ ກະເລີຍແວ່ຖາມໄຖ່ເພິ່ນເນາະ. ກະຖືວ່າເປັນຄອບຄົວທີ່ລຳບາກຂາດແຄນນັ້ນແຫຼະເນາະ. ຢູ່ກັບລູກກັບຜົວວ່າຊັ້ນ ພີ່ນ້ອງເອີຍ. ຢູ່ກັນສີ່ຫ້າຄົນນີ້ແຫຼະ. ດຽວມີໂອກາດມື້ໜ້າ ດຽວບ່າວແສນຊິພາພີ່ພານ້ອງໄປເບິ່ງເຮືອນຊານເພິ່ນເດີ ພີ່ນ້ອງເດີເນາະ. ເບິ່ງ ດຽວຖາມທາງນ້ອງໆເພິ່ນກ່ອນ. ໂອ້ ເພິ່ນຊິພາກັນໄປປະໄດ້ນີ້ເນາະ. ພາກັນໄປແລ້ວບໍ່ບາດນີ້? ໂອ້ ໂດຍ ສະບາຍດີ. ປາໂທ້ ຜັກເບິດບໍ່ນັ້ນນະ? ປາ ໄດ້ຜັກຫຍັງນຳແດ່? ຜັກຂະໝີ່ ຜັກຕິ້ວ ຜັກກະໂດນ. ໂອ້ ພາກັນໄປຫາຢູ່ຕາມປ່າໂລດເນາະ. ຄັກອີ່ຫຼີນີ້. ຮູ້ຈັກເອື້ອຍເພິ່ນຢູ່ບໍ່? ຈັກຢູ່. ເພິ່ນບໍ່? ດຽວຈັກມື້ຊິເຂົ້າໄປຫາເພິ່ນ. ເອົາ ຂອບໃຈຫຼາຍໆເດີນ້ອງເດີ. ໂດຍ ໂດຍ. ດຽວຈັກມື້ຊິເຂົ້າໄປຫາເພິ່ນກ່ອນ. ໄປບາດນີ້. ເອົາບໍ່ ນຶກວ່າເກຍ ໃສ່ເກຍບໍ່ໄດ້. ໂດຍ ໂຊກດີເດີ ບາຍບາຍ. ໂດຍ ເພິ່ນຊິເອົາໃຫ້ເຂົ້າໄປເບິ່ງ ພີ່ນ້ອງເອີຍ. ເອົາ ໂອເຄເນາະ ພີ່ນ້ອງເນາະ. ຈັ່ງໃດກໍຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ຂອບມຸກຂອບໃຈ ຂອບຄຸນ ຂອບຄຸນຫຼາຍໆ. ເພິ່ນພາກັນໄປຫາຜັກຫາຫຍ້າ ພາກັນເຮັດງານລອງ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກພີ່ຝາກນ້ອງກົດໄລກົດແຊ ກົດຕິດຕາມເປັນກຳລັງແຮງໃຈໃຫ້ແດ່ເດີ ພີ່ນ້ອງເດີ. ເນາະ ພີ່ນ້ອງ ເວົ້າຕໍ່ອີກກ່ອນ. ພໍດີຈະໄປບ້ານແມ່ຕູ້ຄູນ ແລ້ວກະພໍດີພໍ້ທາງອັນເອື້ອຍເພິ່ນນີ້ແຫຼະ ເກັບຂວດຂາຍ ພີ່ນ້ອງ ກໍເລີຍແວະຖາມໄຖ່ເພິ່ນ ແວະຖາມໄຖ່ເພິ່ນເນາະ. ແລ້ວກະເພິ່ນ ຄອບຄົວເພິ່ນກໍຖືວ່າທຸກຍາກລຳບາກອີ່ຫຼີ ເຮົາກໍເລີຍຖາມໄຖ່ເພິ່ນ ກະ ໂອ້ ພີ່ນ້ອງເອີຍ ໄດ້ຍິນໄດ້ຟັງແລ້ວກະເປັນຕາສົງສານ. ຄົນກາຍທາງມານີ້ກະຮູ້ຈັກເບິດ ຮູ້ຈັກເພິ່ນເບິດ ພີ່ນ້ອງເອີຍເນາະ ວ່າເອື້ອຍເພິ່ນເປັນຈັ່ງໃດ ຢູ່ຈັ່ງໃດຊີ້ນະ. ພໍດີເພິ່ນກະເປັນ FC ເນາະ ອັນທີ່ວ່າກາຍທາງໄປມາເພິ່ນກະເຫັນ ພີ່ນ້ອງເອີຍເນາະ ເພິ່ນກະຖາມ. ດຽວມື້ໜ້າເຮົາຊິໄປຫາເພິ່ນ ເພິ່ນຕົວຈິງເພິ່ນເດີ ພີ່ນ້ອງເດີເນາະ. ເອົາ ຈັ່ງໃດກໍຂໍຕົວລຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສຳລັບມື້ນີ້ລຳລາໄປກ່ອນແລ້ວ ສະບາຍດີ ພີ່ນ້ອງ ສະບາຍດີເດີ.